ຄົບແລ້ວ. ພີ່ນ້ອງເອີຍ ບ່າວຕູນຫາກໍລົງແຕ່ເທິງພີ່ນ້ອງ ບໍ່ໄດ້ຈັບ ບໍ່ໄດ້ຖ່າຍ ບໍ່ມີໃຜຈັບກ້ອງພີ່ນ້ອງເອີຍເນາະ ຫາກໍລົງແຕ່ເທິງນຳບ່າວອານົງ ມາຈັບກ້ອງໃຫ້ບ່າວອານົງເນາະ ກະຢູ່ໃນຂັ້ນຕອນມຸງຢູ່ພີ່ນ້ອງເນາະ ກຳລັງມຸງຢູ່ເນາະ. ເອົ້າ ກ່ອນຊິໄປເບິ່ງການເຮັດເຮືອນເປັນຈັ່ງໃດ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ຄລິບນີ້ກະສືບຕໍ່ພີ່ນ້ອງ ສືບຕໍ່ການເຮັດເຮືອນ ກໍຄືຂອງແມ່ເຖົ້າ ກະຍັງບໍ່ແລ້ວເທື່ອພີ່ນ້ອງ ຄາດວ່າມື້ນີ້ໜ້າຈະບໍ່ແລ້ວ ມັນຄ່ຳກ່ອນ ນີ້ກະ 4 ໂມງແລ້ວພີ່ນ້ອງເອີຍ. ຕອນນີ້ບ່າວນົງເພິ່ນຢູ່ເທິງ ບ່າວຕູນຢູ່ເທິງ ເມື່ອກີ້ກະລົງມາລຸ່ມພີ່ນ້ອງເນາະ ກະຢູ່ໃນຂັ້ນຕອນມຸງຢູ່ ຍັງບໍ່ແລ້ວພີ່ນ້ອງເອີຍ. ໂອ້ ເນາະ 70 ໄປ ໄປເລີຍ ສີ່ຄົນແລ້ວກໍ 70. ສະບາຍດີເດີ ບ່າວເຈັບ ສະບາຍດີເດີ ສະບາຍດີ ສະບາຍດີເດີ ຢູ່ເທິງເດີ ສະບາຍດີເດີ ຢູ່ເທິງ ບໍ່ໄດ້ລົງມາເທື່ອ ເພາະວ່າອ້າຍນົງເພິ່ນຕອກຕະປູໄດ້ແດ່ ຕະປູເທົ່າໃດ? ອັນນີ້ຄື 4 ເຊັນຫັ້ນເດ້ ຫຼານ 4 ເຊັນ ຫຼານຂອງອັນນ່າ ແມ່ເຖົ້າຫັ້ນ ແມ່ເຖົ້າຕາບອດຫັ້ນ ດຽວຊິໄປຖ່າຍໜ້ອຍໜຶ່ງ ຊິບໍ່ຖາມ ແຕ່ຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ບ່າວຕູນນີ້ແຄະຂີ້ໝູ. ໂອເຄທຸກຄົນ ມີແຕ່ວ່າບ່າວຕູນກໍຊິອັບເດດ ຊິຖ່າຍເປັນໄລຍະໄລຍະນະ ຄັນຊິຖ່າຍໄປເລີຍກໍມັນກໍຍືດ ມັນຊິຍາວພີ່ນ້ອງເອີຍເນາະ ກໍມີແຕ່ວ່າຊິຖ່າຍເປັນໄລຍະໄລຍະເອົານະ. ສີ່ແຫຼະ ເຮັດປານລົມບໍ່ນີ້? ນີ້ກໍເຮັດປານລົມພີ່ນ້ອງເອີຍ. ໄປ ໄປຂຶ້ນຄົນໜຶ່ງ ຂຶ້ນບໍ່ ພໍ່ເຈັບ ປ່ຽນກັນ ປ່ຽນກັນຂຶ້ນພີ່ນ້ອງເນາະ. ໃຫ້ຈັບບໍ່ເຈັບ? ຈັບໜ້ອຍໜຶ່ງບໍ່? ໄປ ຕອນນີ້ບ່າວເຈັບກະກຳລັງຂຶ້ນ ປ່ຽນກັນຂຶ້ນ ປ່ຽນກັນລົງ ແຕ່ໄອ້ນົງລະປ່ຽນບໍ່ໄດ້ພີ່ນ້ອງເອີຍ. ຂຶ້ນ ຂຶ້ນຍ້ອນ ອ້າວ ໂອ້ຍ ໜັກ ໜັກ ໜັກ. ບ່າວຕູນກະຈັບກອງໃຫ້ບ່າວເຈັບນຳ ຈັບກອງບ່າວຕູນເອງນຳ ພຸ້ນ. ລະວັງເດີ ລະວັງເດີ. ນີ້ຄັນບໍ່ແລ້ວກະມື້ອື່ນມາຊ້ຳ ຄັນພວກລູກບໍ່ໄດ້ມາກະມີແຕ່ອີ່ພໍ່ເຮັດຜູ້ດຽວເລີຍ ເພາະວ່າພວກລູກກະມີງານຄືກັນແດ່ ງານ ເພາະວ່າໄປທາງເຮືອນນ້ອງສາລີພຸ້ນ. ນ້ອງສາລີບໍ່? ຢູ່ບ້ານທົ່ງຫວາຍ. ມັນເຫຼືອໜ້ອຍໜຶ່ງ ຕອກແຕ່ພຸ້ນກ່ອນນະ ມັນຈຶ່ງງັດໄດ້. ຮະ? ຄົນບ້ານຢູ່ທົ່ງຫວາຍນະ ນ້ອງສາລີນະ ຄັນພໍ່ໄດ້ຕິດຕາມທີມງານພວກນ້ອງ ກໍເຫັນຢູ່ນ້ອງສາລີ. ເອົາມາ ພໍ ເປັນຫຍັງ? ເຫຼັກ ເຫຼັກຕະປູ ບ່າວຕູນບໍ່ໄດ້ຈັບ ບໍ່ໄດ້ຊ່ອຍ ໂອ້ ຈັບກ້ອງຢູ່ພີ່ນ້ອງເອີຍ ກະຊິຊ່ອຍຢູ່ທາງລຸ່ມ ກະຕອນຢຸດກ້ອງກະຊິຊ່ອຍພີ່ນ້ອງເນາະ ແລ້ວຕອນຈັບກ້ອງກະບໍ່ໄດ້ຈັບ ບໍ່ໄດ້ຊ່ອຍ ບໍ່ໄດ້ບາຍນະ ພີ່ນ້ອງເອີຍ. ທາງແມ່ເຖົ້າຕາບອດກໍຊິໄດ້ຢູ່ເຮືອນໃໝ່ບັດນີ້ພີ່ນ້ອງ ລົມພັດລົມຫຍັງກໍບໍ່ໄດ້ລະບັດນີ້ນະ ມັນຢາກສູງແດ່ ໂຕໃໝ່ນີ້ ຫຼັງໃໝ່ຢາກສູງແດ່ ຍາມຮ້ອນກໍພໍໄດ້ລະບາຍອາກາດໄດ້ໜ້ອຍໜຶ່ງ ກໍຄືຫຼັງເກົ່ານີ້ມັນຕ່ຳພີ່ນ້ອງເອີຍ ມັນອົບ ແຮງອາກາດຮ້ອນພີ່ນ້ອງ. ຄືຍາມນີ້ກະຢູ່ນີ້ກະ 30 ປາຍອົງສາພີ່ນ້ອງ ມັນຄວາມຮ້ອນແຮງ. ຢູ່ທາງບ້ານເຮົານີ້ປະມານ 23 24 ນີ້ແຫຼະ ບັດມາພີ້ນີ້ ໂອ້ 30 ປາຍພຸ້ນພີ່ນ້ອງເອີຍ. ໃກ້ບ້ານຫ້ວຍຮີດ ບ້ານຫ້ວຍ ຫື? ຫ້ວຍຮີດໃກ້ ແມ່ນໆ ແຖວນັ້ນແຫຼະ ແຖວຫ້ວຍຮີດຫັ້ນແຫຼະ ບ້ານທົ່ງຫວາຍ ຫ້ວຍຮີດ ຫ້ວຍຍົງ ຫ້ວຍເກຣງ ເກຣງພູນນະ ຢູ່ປ່າຊ້າ ແມ່ນ ຢູ່ປ່າຊ້າ ຫ້ວຍເກຣງ ຫ້ວຍຮີດຢູ່ກາງບ້ານນີ້ ຫ້ວຍຮີດ ຫ້ວຍຍົງ ຫ້ວຍຍົງຢູ່ກາງບ້ານ ຫ້ວຍປາກຢູ່ທາງນີ້ ຢູ່ຂົວນີ້ແຫຼະ ແມ່ນ ຢູ່ຂົວ. ສັນພໍ່ກໍເຄີຍໄປແລ້ວທາງນັ້ນ ມີພີ່ນ້ອງບໍ່? ເມຍເຂົາຢູ່ບ້ານທົ່ງຫວາຍ ເມຍຄົນບ້ານທົ່ງຫວາຍບໍ່? ໂອ້ ແລ້ວຜູ້ໃດລະພີ່ນ້ອງຢູ່ຫັ້ນ? ພີ່ນ້ອງພໍ່ຜູ້ໃດລະ? ພີ່ນ້ອງກໍຕົວລຸງກໍ ມົງ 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 ນາຍບ້ານ ເອົາມາ ນາຍບ້ານ ລຸງນຸຍນະ ນຸຍ ໂອ້ ພໍ່ບ້ານນຸຍ ໂອ້ ຮູ້ແລ້ວ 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 ພໍ່ບ້ານນຸຍ ຮູ້ແລ້ວ. ທະຫານລະ ລຸງ ເຫຼືອດິງກໍແມ່ນໝົດລະ. ທີ່ແທ້ພໍ່ກໍມີພີ່ນ້ອງຢູ່ບ້ານທົ່ງຫວາຍ ກໍຄືບ້ານນ້ອງສາລີ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ແມ່ເຖົ້າ ແຕ່ວ່າແມ່ເຖົ້າມັນຢູ່ຫັ້ນ ແມ່ເຖົ້າ ບໍ່ຕັດກ່ອນບໍ່? ເອົາເຈັບ ບໍ່ຕັດກ່ອນບໍ່? ຕົວນີ້ນະ ເອົາເລັກເລື່ອຍເພາະ ຄືບ້ານທາງກົງຍາວໆ ກໍເລ່ນຕະຫຼອດ. ໂດຍ ລູກນະຢູ່ທົ່ງໂກງ ຜູ້ນີ້ຢູ່ທົ່ງຍາວ ບ່າວເຈັບ. ບໍ່ຕັດດອກຈ້ະ ເຈັບບໍ່ຕັດ. ຕອນນັ້ນບໍ່ຕັດ ນີ້ໆ ຕັດຕົວຢຽບຫັ້ນນະ. ນີ້ ແມ່ນ ຕັດເລີຍເນາະ. ແມ່ນ. ຢູ່ໄຮດັນກໍມີສາມຄົນ. ຢູ່ໄຮດັນ ໃຜແດ່? ອັນລະ ເສື້ອເຍືອກ ເສື້ອຢວງ. ໂອ້ ລຸງໄຊຄຳ ໄຊຄຳ ຮູ້ແລ້ວ ໄຊຄຳ ເຮົານີ້ເອີ້ນນ້າບ່າວ. ອັນນັ້ນອ້າຍຮັກ. ໂອ້ ແຕ່ກີ້ພໍ່ໄປຂັບລົດຢູ່ຫັ້ນບໍ່? ໂອ້ ສະໄໝເຮັດເຂື່ອນ. ຢາມັນຕົກ ບໍ່ເຖິງ ຕົກໃສ່ສັງກະສີ. ດຶງອອກກ່ອນສັງກະສີ ດຶງອອກກ່ອນສັງກະສີຫັ້ນ. ຮຽບຮ້ອຍ ບັດນີ້ເອົາ. ໂອ້ ພີ່ນ້ອງເນາະ ກະເປັນທີ່ຮຽບຮ້ອຍພີ່ນ້ອງເອີຍ ທາງບ່າວເຈັບຕັດຮຽບຮ້ອຍ ຕັດເບິ່ງນີ້ອີກ. ອັນນີ້ກັບອັນນີ້ຕົວໃດມີໄຂ່? ໄດ້ບໍ່ ສິບຄົນ ບໍ່ ບໍ່ ຍັງອີກໜ້ອຍໜຶ່ງ ໄດ້ບໍ່? ໄດ້ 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 ລັບຕາ ດີໃຈເຈົ້າເຮັດ ເປີດເດີ. ເຮົາກໍສ້າງໄດ້. ຂອບຄຸນ ໄດ້ແລ້ວຕອນນີ້. ໂອ້ຍ ປ່ຽນມຸມພີ່ນ້ອງ ບໍ່ຢາກເຫັນ ມືດເດ້. ທາງນີ້ ເອົ້າ ລະວັງເດີ ອອກເດີ ອອກເດີລະ. ແປດຫຸ່ນກໍພໍແລ້ວ ພີ່ນ້ອງເນາະ. ບໍ່ເຈັບຢາກກິນນ້ຳພີ່ນ້ອງເອີຍ. ບ່າວຕູນກໍຢາກກິນນ້ຳຄືກັນພີ່ນ້ອງເນາະ. ເອົາ ແມ່ນບໍ່ນີ້? ໂອ້ ພີ່ນ້ອງເອີຍເນາະ ມັນຢາກສູງພີ່ນ້ອງເອີຍ. ເຮືອນຫຼັງໃໝ່ຢາກສູງ ງາມເທ່ ກໍຄືເຮືອນຫຼັງເກົ່າພຸ້ນພີ່ນ້ອງ ນີ້. ນີ້ໆ ເຮືອນຫຼັງເກົ່າ ຕິດຄອກໝູເລີຍ. ເອົາໄມ້ຕາຊາຍມາເລີຍ. ນີ້ ທີມງານເຮົາກໍກຳລັງດຳເນີນການຢູ່ພີ່ນ້ອງ ແຕ່ຄິດວ່າໜ້າຈະບໍ່ແລ້ວດອກມື້ນີ້ ຄັນບໍ່ຄາມື້ອື່ນກໍຊິໄດ້ມາອີກພີ່ນ້ອງ ຖ້າມັນຄາກໍບໍ່ໄດ້ມາພີ່ນ້ອງເອີຍ. ບ່າວເຈັບກຳລັງຕອກພີ່ນ້ອງເອີຍເນາະ. ແຄ່ແນ່ດອກ ໄມ້ອັນນີ້ມັນບໍ່ແຂງເນາະ ຖ້າໄມ້ແຂງຄືເຮືອນຊາວນາແນ່ເຊົາ. ເສຍປັນລົມເບິ່ງນັ້ນບໍ່? ດຶງມາ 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 ມັນຈະເປັນພະລັງນະ ດຶງມາ ດຶງມາ ດຶງມາເລີຍ. ເອົາລົງ ເອົາລົງ. ເອົາ ຕົວນີ້ເອົາໄປ. ຕ້ອງໄດ້ເຮັດແບບປານລົມພີ່ນ້ອງ ຖ້າເຮັດປານລົມເບື້ອງເທິງນີ້ມັນກະຢາກ ຕອກເລີຍ ນັ້ນແດ່ພີ່ນ້ອງເນາະ ຕ້ອງເຮັດປານລົມເອົາ. ກູຍັງກໍຕອກແລ້ວນະ. ບໍ່ ຕະປູໃຫຍ່ໂລດ ເອົາເຈັບ ປູຫົກ ປູແປດກໍໄດ້ ປູຫົກກໍໄດ້. ລົມ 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 ລົມ. ຈັບດີເດີ ໜັກເດ້ ມັນໜັກ. ໂອ້ ໃສ່ຕະປູ ປູແນ່ນອນ. ເອົາເລີຍ. ໄອ້ນົງລົງໄປຢຽບນີ້ເລີຍ ໄອ້ນົງ. ບໍ່ໄດ້. ເອີ ກົດແລ້ວ. ຕອກນີ້ອີກ ຕອກໃສ່ແປ້ນນີ້ເລີຍ. ຕົວເລນ ຕົວເລນ ໜັກເລີຍ. ໜັກເນາະ ຍົກຂຶ້ນ. ໄມ້ເສົາຈະເບິ່ງອັນວ່າໃສ່ໜັກຫຼາຍໜຶ່ງ ຫ້ວຍແລ້ວນະ. ອັນນັ້ນເອງເລີຍ. ຮຽນດອກ ມັນຍັງບໍ່ທັນແອງ. ບັດແອມແໜ້ນເລີຍ. ແມ່ນ ເພາະວ່າຕອນນີ້ຍັງບໍ່ມີອັນນັ້ນເດ້ ຕົວເຄິ່ງເດ້. ຄັນແອມແລ້ວຕົວເຄິ່ງມັນຫຼາຍບັດນີ້. ນີ້ຫຍັງຄືກັນ? ຕົວສັ້ນຂຶ້ນເລີຍ. ຮຽບຮ້ອຍພີ່ນ້ອງ. ໂອ້ ພີ່ນ້ອງເອີຍເນາະ ກໍຍັງບໍ່ເລີກບໍ່ແລ້ວພີ່ນ້ອງ. ທີມງານເຮົາກໍພຸ້ນ ຄິດວ່າມຸ້ງ ຄັນຝົນບໍ່ຕົກມາກ່ອນນີ້ກໍຊິແລ້ວຢູ່ມຸ້ງນີ້ ແຕ່ວ່າແອມນີ້ກໍຊິບໍ່ທັນແລ້ວແອມ ຝົນນີ້ລົງມາແລ້ວ. ເອີ ພີ່ນ້ອງເນາະ ນ້ຳບໍ່ມາ ໄຟດັບເນາະ ແມ່ນບໍ່? ໂອ້ ນ້ຳມັນກ່ຽວກັບໄຟບໍ່? ໂອ້ ແມ່ນໆ ແລ້ວຊັ້ນ ໄຟດັບ. ອີຫຍັງ? ບໍ່ ເອົາ ນ້ອງວ່າຊິບັນທຶກເດ້ ບໍ່ບັນທຶກກໍໄດ້. ອາບນ້ຳແລ້ວບໍ່? ອາບແລ້ວ ອາບນ້ຳ. ສູ້ຊົນ ສູ້ຊົນ ທີມງານເຮົາ ເສັດແລ້ວແລ້ວ. ໂອ້ ໂດຍ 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 ເນາະ ກະມັນຕີງເລີຍພີ່ນ້ອງເອີຍ ທັງໄມ້ເຮືອນອັນນີ້ກໍມີແຕ່ໄມ້ເສັ້ນເບິດ ແລ້ວກໍໄມ້ແປ້ນພີ່ນ້ອງ ເພາະວ່າໄມ້ເສົາບໍ່ມີ ເອົາໄມ້ເສັ້ນມາເຮັດໄມ້ເສົາເລີຍພີ່ນ້ອງເອີຍເນາະ. ງົບອັນນີ້ກໍງົບຈາກຄະນະຜູ້ໃຫຍ່ໃຈບຸນ ແລ້ວກໍສົ່ງທາງບ່າວອານົງ ແລ້ວກໍສົ່ງທາງບ່າວເຈັບພີ່ນ້ອງເນາະ. ສຳລັບບ່າວຕູນນີ້ບໍ່ມີພີ່ນ້ອງເນາະ ກໍບໍ່ວ່າກັນ ທີມງານເຮົາກໍມານຳກັນຢູ່ແລ້ວພີ່ນ້ອງເນາະ ກໍບໍ່ວ່າກັນ ຜູ້ໃຫຍ່ຈະເມດຕາຈະສົ່ງທາງໃດກໍໄດ້ພີ່ນ້ອງເນາະ. ແຕ່ທາງເຮົາກໍ ທີມງານເຮົາກໍບໍ່ໄດ້ວ່າກັນພີ່ນ້ອງເອີຍ ກໍຕ້ອງ ບ່າວຕູນເອງກໍຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ໄວ້ເນື້ອເຊື່ອໃຈທາງທີມງານເຮົາ ຝາກເງິນມາເລື້ອຍໆພີ່ນ້ອງເນາະ. ກໍຕະຫຼອດມາກໍມີແຕ່ຂອງຜູ້ໃຫຍ່ໃຈບຸນຝາກມາໃຫ້ນະ ບໍ່ວ່າຈະ 10 ຈະ 20 ພັນ ກໍຕ້ອງຂອບອົກຂອບໃຈຫຼາຍໆພີ່ນ້ອງເນາະ. ເອົາ ໄປເບິ່ງການເຮັດເຮືອນຕໍ່ພີ່ນ້ອງເນາະ. ໂຕສັ້ນ ໂຕສັ້ນ ພີ່ນ້ອງເອີຍເນາະ. ໂອ້ ແມ່ນ ຂຶ້ນເລີຍ ຄົນທາງພີ້ ແນວມັນບໍ່ດຶງເດ້ ມັນເບິ່ງແຕ່ຕີນ ມັນບໍ່ເບິ່ງຕີນ ໄປເບິ່ງແມ່ກັນ ຂຶ້ນເລີຍ ບໍ່ເບິ່ງຕີນ. ເອົາມາເຊືອກຕັດໄວ້ກ່ອນ ບໍ່ທັນ. ເທິງນີ້ຂີດໄວ້ແລ້ວ ບໍ່ເຈັບຢູ່ຫັ້ນ. ໄດ້ກິນ ພຸ້ນໄປເທິງ. ຂ້ອຍໝາຍໄວ້ແລ້ວນະ ແຕ່ຄວາມໝາຍນະ. ໄປກໍບໍ່ໄດ້ແລ້ວເນາະ. ຕັດເລີຍ ຄັນບໍ່ ຕັດເລີຍ ຕັດເລີຍ ຕັດເລີຍ. ເອົາມາ. ໂອ້ຍ ຕະປູ ຕະປູສັງກະສີ ເປັນຈັ່ງໃດ? ແຂງກະ ໄປ ເລື່ອຍເລີຍ. ພຸ້ນນະ ໄປຢຽບເບິ່ງພຸ້ນເລີຍ ຢຽບເບິ່ງພຸ້ນເລີຍ. ບໍ່ ຢຽບພຸ້ນນະ. ເອົາເລີຍບໍ່? ເອົາເລີຍ. ໂອ້ ຊື່ບໍ່? ຍັງບໍ່ທັນຂາດຫັ້ນນະ ເລື່ອຍຊື່ເບິ່ງ. ແນວນັ້ນ ເລື່ອຍແຕ່ລຸ່ມກ່ອນຂຶ້ນເທິງ ຈັ່ງຊື່. ຢາກແລ້ວນີ້ ໄມ້ກໍໄມ້ດິບ. ໂອ້ຍ. ກາງບໍ່ໂທລະສັບ? ໄຟຍັງບໍ່ທັນມາ. ມາແລ້ວບໍ່? ເອົາໜ່ວຍນັ້ນໂລດ ຈົບ. ໄດ້ຮັບ ເຄີຍຮັບ ເຄີຍແທ້. ໂອ້ ເອົາສ່ຳນ້ອງຈົບກໍໄດ້ ເອົາໂທລະສັບນ້ອງຈົບກໍໄດ້ ຂອງອ້າຍ. ຈັກນາທີແລ້ວຈະບໍ່ນະ? ຂອງອ້າຍບໍ່? 10 ປາຍ. ພໍດີອ້າຍລົງມາຈົບຢູ່ນີ້ກໍຈົບເລີຍ. ໄດ້ບໍ່ 15? ປະມານນັ້ນແຫຼະ. ແບັດໝົດເລີຍ. ສ່ຳອ້າຍນົງແບັດເບິດພີ່ນ້ອງ ບໍ່ໄດ້ຈົບຄລິບຊ້ຳ. ໂອ້ ສ່ຽງເດ້ ສ່ຽງຊີວິດ ສ່ຽງຂະໜາດ ສ່ຽງ. ຊິແລ້ວແລ້ວພີ່ນ້ອງ ຂັ້ນຕອນການມຸງກະມັນແຕ່ໃບດຽວ ຕັດອັນນີ້ແລ້ວ ແລ້ວກໍໃສ່ປັ້ນລົມ ແລ້ວກໍມຸງເລີຍ ແລ້ວກໍໂອເຄ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂອ້ 11 ບາດ. ເສື້ອໂຄດແຕ່ວ່າເວີຍ. ລະວັງເດີ ລະວັງເດີ ພໍ່ເຈົ້າ ລະວັງເດີ. ຊິຂາດແລ້ວ ຊິຂາດແລ້ວ ມັນໜີບແລ້ວນະ. ໂອເຄ ຫຼັງຈາກຕັດແລ້ວກະມາໃສ່ພັດລົມເພິ່ນວ່າເນາະ. ໃສ່ພັດລົມແລ້ວກະຄືຊິແລ້ວເລີຍບາດນີ້. ໃສ່ພັດລົມແລ້ວ ແລ້ວກະໃສ່ສັງກະສີ ສຳເລັດຂັ້ນຕອນການມຸງເນາະ. ເປັນຫຍັງ? ໄປ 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 ຈັບເບິ່ງນີ້ ອັນນີ້ ບໍ່ເຈັບຊິຕອກ ໃຫ້ນ້ອງຕອກວະ. ມາ ເອີ ຄັກ ແລ້ວກໍຖ່າຍເລີຍເນາະ ໃນກອງຖ່າຍນີ້. ເກືອບຕາຍ ຫຼຸດ ຫຼຸດໄດ້ເດ້. ເກືອບໄດ້ສະເດັດບໍ່? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອເຄ. ຮຽບຮ້ອຍ ພີ່ນ້ອງເອີຍ ຮຽບຮ້ອຍ ຮຽບຮ້ອຍ ສຳເລັດຮຽບຮ້ອຍ ພີ່ນ້ອງນະ. ສຳເລັດ. ເກົ່າ. ໄດ້ແລ້ວຢູ່ຫັ້ນນະ. ຂໍໂທດຂໍອະໄພເດີ ເບິດແລ້ວ ຕາມໃຈ. ຮຽບຮ້ອຍພີ່ນ້ອງ ເອົາ ຕົບມື. ມາເກັບ ເປັນລາຍບໍ່ຕື່ນ. ລົງມາເລີຍ ຊັອດເດັດແດ່. ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ເອີຍ ເດີ ອັນນີ້ ຈະໄດ້ ເມື່ອຍບໍ່? ເດີ ອັນນີ້ ມີແຕ່ວ່າມື້ອື່ນຄັນພວກລູກບໍ່ໄດ້ມາກະ ອັນນີ້ເຮັດເລີຍເດີ. ແຕ່ວ່າຄັນໄດ້ມາກະສາມາດເຮັດຊ່ອຍອີກ. ຕາຍ. ໂອເຄ ມີແຕ່ນ້ຳກອດ. ເດ້ ນ້ຳອ້າຍນົງຫັ້ນແຫຼະຫັ້ນ. ແກະ. ພະເອກເຮົາແຫຼະມື້ນີ້ນີ້ ນີ້ແຫຼະພະເອກເຮົາ ຂຶ້ນແລ້ວບໍ່ລົງເລີຍ ກໍຄືຄັນບໍ່ແລ້ວຄືບໍ່ລົງ ພະເອກເຮົາມື້ນີ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ກະການເຮັດເຮືອນກະເກືອບວ່າ 99.9% ແລ້ວພີ່ນ້ອງ ຍັງແຕ່ແອ້ມພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍບ່າວຕູຊິຂໍຈົບຄລິບຢູ່ບ່ອນນີ້ເລີຍເນາະ ພີ່ນ້ອງເນາະ. ກໍມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ທີມງານເຮົາຈະເຮັດຫຍັງ ບ່າວຕູນຊິອັບເດດໄປເລື້ອຍໆ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ສະບາຍດີເດີ. ໂດຍ ຈັບໝວກກໍເລີຍບໍ່ໄດ້ນົບ. ເອົ້າ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ ບາຍບາຍ.